ວ ປາພີ່ນ້ອງທ່ານຜູ້ຊົມ. ໂອ້ ປາເດີ ຢູ່ໃນຖຽງນາ ຖຽງນາກໍໄດ້ກິນປານີ້. ກົດປາຂະແຍງ ປາຂະແຍງໂຕໃຫຍ່ ຈົນຊິອີ່ມລະໜ້ອຍດຽວກະ. ໄປລົງນາວັນນີ້ທ່ານຜູ້ຊົມ ເລາະນາວັນນີ້ ເລາະໄຖພາເລາະ ເຂົ້າປ່າເນາະ ເຂົ້ານາ ໄປກັນເລີຍພີ່ນ້ອງ ຂີ່ລົດແທັກຕອກໆເນາະ. ໂອ້ຍ ຢູ່ລົດຄັກໆ. ໂຕກໍຢ່າຕີງ ຢ້ານມັນປີນ. ຂ້ອຍຮັກສາບໍ່ໄດ້ນາເອີຍ. ຊິຈົກຂີ້ແຫ່ມັນ ໂຕກໍດີ. ເອົາມາດູໄມ້ພາຍໃຫຍ່ຮະ. ຫັກແລ້ວເນາະ ຫັກແລ້ວ ລືມຖິ້ມ ລືມໂທລະສັບ ໃສ່ເອົາ ອີສັງອັນນະ ອີສັງອັນນະ ເຕົ່າ ເຕົ່າ ກະເດົາ ກະເດົາ ເດ້ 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 ອັນອີສັງອັນນະ ເຮີ້ຍ ໄປດູ ໄປເບິ່ງ ວ່າຊັ້ນ ເປັດອີສັງອັນນະ ຫັ້ນ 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 ເຈ້ຍບໍ່ຈັກ ນີ້ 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 ກະເດວ ກະເດວ ອັນນີ້ເຈ້ຍ ເຈ້ຍ ເຈ້ຍ ເປັດນ້ອຍ ເປັດນ້ອຍ ໂອ້ ເປັດນ້ອຍ ເປັດ ເປັດ ເປັດຖືກມອງ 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 ເອົາແລ້ວ ເປັດຫຼືນົກ ອັນນີ້ ອັນນີ້ ນົກ ອ້າຍ ເຮືອລົມ ເອົ້າ ອາຈອຍຄືແນມດີເນາະ ຕາດີ ຖືກມອງ ຈັບດີໆຈ້າ ນີ້ ໄດ້ເປັດນ້ອຍ ນົກເປັດ ນົກເປັດ ຈັບດີໆໄດ໋ ຢ່າໃຫ້ມັນໄປໄດ໋ ເບິ່ງ ນັ່ງລົງ ເຂົາພຸດຊິໄປໃສ ໃຫ້ພວກພຸດຈັບ ມຶງຢ່າປ່ອຍເດີພຸດເດີ ຈັບດີໆ ເອີ ໄປ ຫຼາຍພີ່ນ້ອງເອີຍ ນີ້ມາໃຫ້ມາໄດ້ ມັນຫຼຸດມືໄປອັນ ນີ້ ໂອ້ຍ ຮຽບຮ້ອຍແລ້ວແຫຼະ ມັນມຸດນ້ຳນີ້ເກັ່ງຂະໜາດເນາະ ເອີ ເບິ່ງ ມຶງນ້ຳເກັ່ງບໍ່? ເອີ. ມັນບໍ່ໄດ້ແມ່ນເປັດ ນົກເປັດ ເປັດ ນົກເປັດ ມັນຄາມອງ. ຮອດແລ້ວ ຖຽງນາແລ້ວພີ່ນ້ອງທ່ານຜູ້ຊົມ ລົງມາໃຊ້ເວລາຢູ່ 20 ນາທີພຸ້ນເລີຍນ້ອງ. ມີແຕ່ນ້ຳອ້ອມມັນເນາະ ມັນບໍ່ແມ່ນວ່ານ້ຳຖ້ວມເດີ ເພາະວ່າທຸກປີມັນຈະອັ່ງຢູ່ແບບນີ້ເນາະ. ຕົກແລ້ງແລ້ວເຂົາຈະເຮັດນາແຊງເນາະ ແຖວນີ້ເນາະ ປະຊາຊົນເນາະ. ອັນນັ້ນກໍກຳລັງຊິກາງມອງນັ້ນນະ ກາງມອງ ຫາເກັບຫອຍກ່ອນພີ່ນ້ອງ. ໂອ້ຍ ມື້ນີ້ມັນແດດເນາະ ແດດຊິບໍ່ຄັກເລີຍພີ່ນ້ອງ. ຖ້າມັນບໍ່ແດດນີ້ ໂອ້ຍ ໄດ້ເດ້ພີ່ນ້ອງເອີຍ. ນີ້ໄຂ່ຫອຍເຊີຣີເນາະ ຫອຍເຊີຣີ ຫອຍໂຄ້ງເນາະ ຫອຍໂຄ້ງ ຫອຍປັງ ຫອຍປັງມັນຈະຢູ່ແຖວອັນຮ່ອງເດີນເນາະ. ນີ້ມັນຈະຢູ່ແຖວຮ່ອງເດີນ. ອູ້ ປາບອນເລີຍນະ ເລາະເກັບຫອຍແຖວຮົ່ມເນາະ. ຫອຍ ຖ້າມັນແດດແບບນີ້ມັນກໍຈະລົງແລ້ວພີ່ນ້ອງເອີຍ. ຄັນມັນບໍ່ລົງກໍແບບເຮົາຫາມັນບໍ່ເຫັນນະພີ່ນ້ອງ. ບັນຍາກາດດີ ດຽວຫາເລາະຫາເກັບຫອຍເນາະ. ໄຂ່ຫອຍເຊີຣີ ໂອ້ ຊິໄດ້ກິນຢູ່ບໍ່ເດ້ ມື້ນີ້ຊິໄດ້ປີ້ງຢູ່ບໍ່ພີ່ນ້ອງ? ຊິໄດ້ຈີ່ຢູ່ບໍ່ຫອຍນີ້? ຫອຍກະປູເນາະ. ໂອ້ ພີ່ນ້ອງນີ້ ແທ້ມັນໂຄ້ມກັນ ຫອຍໂຄ້ມກັນ ເພິ່ນເຄີຍເຫັນນີ້ເນາະ. ນີ້ ມັນໂຄ້ມກັນເນາະ. ໂອ້ ໜ່ວຍບັກໃຫຍ່ເບີເລີ່ມເລີຍນີ້ ສອງຄູ່. ໂອ້ ເກັບກອງໄວ້ກ່ອນພີ່ນ້ອງ ນີ້ ເກັບກອງຈຶ່ງເອົາບ່ອນມາໃສ່ເນາະ. ກຳລັງງາມນີ້ ກຳລັງງາມພີ່ນ້ອງ. ໂອ້ ໃຫຍ່ອີ່ຫຼີນະ ຫອຍນະ. ໂອ້ ຕະ ເລິກ ຄັກອີ່ຫຼີນີ້ເຊ ຈົນຊິອີ່ມລະໜ່ວຍດຽວກະ. ເລາະໄປເລື້ອຍໆ ພີ່ນ້ອງ. ປ່າຜັກບອດເຕັມໝົດແຖວໜ້ານີ້. ໂອ້ ຫອຍໂຄ້ງພີ່ນ້ອງ ນີ້ຫອຍໂຄ້ງນີ້. ໂອ້ ຫອຍໂຄ້ງນີ້ ຫອຍກະຮອງເປັນ ເກັບແຖວໃກ້ຖຽງນານີ້ແຫຼະນີ້. ກິນແຊບໆນຳກັນເດີພີ່ນ້ອງ. ໄຂ່ຫອຍເຊີຣີບໍ່ອຶດ ໄຂ່ຫອຍເຊີຣີນີ້ ຄັກຫຼາຍໆ. ເກັບໃສ່ຖົງຢາງເນາະ ເອົາຖົງຢາງ ບໍ່ໄດ້ເອົາກະຕ່າມາມື້ນີ້ ທ່ານຜູ້ຊົມເອີຍ. ໄດ້ກ້າງກະປູນຳເນາະ. ຫຼາຍເຕີບຫຼາຍພີ່ນ້ອງເອີຍ. ຫອຍໂຄ້ມກັນ ເລີກເຄີຍເຫັນນີ້ ຫອຍໂຄ້ມກັນພີ່ນ້ອງ. ເອີ ກະປູວ່າໄດ້ຈີ່ກິນວ່າ ຈີ່ແລ້ວ ເອົາຂຶ້ນໄປໃສ່ຕຳບັກຫຸ່ງ. ໃຫຍ່ອີ່ຫຼີຫອຍເນາະ ປາດເຕີ ເລິກ. ໄດ້ບໍ່ປາເຈົ້ານະ? ໂອ້ຍ ກໍຕວດໄຜກໍໄດ້ ດຽວໄຜຂວັນມາຊິ ເອົາລົມມາ ຍ່າງບໍ່ ຫາມບໍ່ ຫາມໄປເບື້ອງນະ ຫາມມາກະອັນເກົ່າ ແລ້ວເຈົ້ານະກະອູ້ມາຊະຄືເກົ່າ ບໍ່ ພົນລົມມາທາງເບື້ອງ ປ້າຫັ້ນແຫຼະ ປ້າຢູ່ໝູ່ເກົ່າມາຫັ້ນແຫຼະ ໃບແຊ່ນະຢາມອງ ລ້າງແມ່ຫອຍນີ້ວ່າຊັ້ນ ບັນຍາກາດດີຂະໜາດພີ່ນ້ອງ ດຽວຄິດເບັດກ່ອນ. ຍໍ ຍໍ ໂອ້ ຖືກແລ້ວພີ່ນ້ອງ ໂອ້ ຍັງບໍ່ທັນໄດ້ຖ່າຍຊ້ຳ ໂອ້ຍ ພີ່ຊ້ຳມາຄ້າງແລ້ວນະ ໂອ້ຍ ເກາະ ເກາະ ໂອ້ຍ ຂຶ້ນມາໄດ້ແລ້ວ ເອົາປະ ເອົາປະ ສະປະອັນມັນ ແລ້ວມາອືອອກທາງດັ່ງນີ້ ໄປແລ້ວ ໄປແລ້ວ ດູດໄປຈັກ ໄປເອົາ ໂອ້ ປາພີ່ນ້ອງ ທ່ານຜູ້ຊົມ ໂອ້ ປາເດີ ຢູ່ໃນຖຽງນາ ຖຽງນາກໍໄດ້ກິນປານີ້ ກົດປາຂະແຍງ ປາຂະແຍງໂຕໃຫຍ່ ແນວກິນກໍຍາກ ຄືບໍ່ໄປຖ່າຍ ສະປຸຍຖ່າຍມາ ເຈົ້າກໍໄດ້. ຮອດແລ້ວ ຖຽງນາແລ້ວພີ່ນ້ອງທ່ານຜູ້ຊົມ ລົງມາໃຊ້ເວລາຢູ່ 20 ນາທີພຸ້ນເລີຍນ້ອງ. ມີແຕ່ນ້ຳອ້ອມມັນເນາະ ມັນບໍ່ແມ່ນວ່ານ້ຳຖ້ວມເດີ ເພາະວ່າທຸກປີມັນຈະອັ່ງຢູ່ແບບນີ້ເນາະ. ຕົກແລ້ງແລ້ວເຂົາຈະເຮັດນາແຊງເນາະ ແຖວນີ້ເນາະ ປະຊາຊົນເນາະ. ອັນນັ້ນກໍກຳລັງຊິກາງມອງນັ້ນນະ ກາງມອງ ຫາເກັບຫອຍກ່ອນພີ່ນ້ອງ. ໂອ້ຍ ມື້ນີ້ມັນແດດເນາະ ແດດຊິບໍ່ຄັກເລີພີ່ນ້ອງ. ຖ້າມັນບໍ່ແດດນີ້ ໂອ້ຍ ໄດ້ເດ້ພີ່ນ້ອງເອີຍ. ນີ້ໄຂ່ຫອຍເຊີຣີເນາະ ຫອຍເຊີຣີ ຫອຍໂຂ່ງເນາະ ຫອຍໂຂ່ງ ຫອຍປັງ ຫອຍປັງມັນຈະຢູ່ແຖວອັນຮ່ອງເດີນເນາະ. ນີ້ມັນຈະຢູ່ແຖວຮ່ອງເດີນ. ໂອ້ ປາບອນເລີຍນະ ເລາະເກັບຫອຍແຖວຮົ່ມເນາະ. ຫອຍ ຖ້າມັນແດດແບບນີ້ມັນກໍຈະລົງແລ້ວພີ່ນ້ອງເອີຍ. ຄັນມັນບໍ່ລົງກໍແບບເຮົາຫາມັນບໍ່ເຫັນນະພີ່ນ້ອງ. ບັນຍາກາດດີ ດຽວເລາະຫາເກັບຫອຍເນາະ. ໄຂ່ຫອຍເຊີຣີ ຊິໄດ້ກິນຢູ່ບໍ່ເດ້ ມື້ນີ້ຊິໄດ້ປີ້ງຢູ່ບໍ່ພີ່ນ້ອງ? ຊິໄດ້ຈີ່ຢູ່ບໍ່ຫອຍນີ້ ຫອຍກະປູເນາະ. ໂອ້ ພີ່ນ້ອງນີ້ ແທ້ມັນໂຄ້ມກັນ ຫອຍໂຄ້ມກັນ ເພິ່ນເຄີຍເຫັນນີ້ເນາະ. ນີ້ ມັນໂຄ້ມກັນເນາະ. ໂອ້ ໜ່ວຍບັກໃຫຍ່ເບິ່ມເລີຍນີ້ ສອງຄູ່. ໂອ້ ເກັບກອງໄວ້ກ່ອນພີ່ນ້ອງ ນີ້ ເກັບກອງຈັ່ງເອົາບ່ອນມາໃສ່ເນາະ. ກຳລັງງາມນີ້ ກຳລັງງາມພີ່ນ້ອງ. ໂອ້ຍ ໃຫຍ່ອີ່ຫຼີນະ ຫອຍນະ. ໂອ້ ຕະ ເລິກ ຄັກອີ່ຫຼີນີ້ເຊ ຈົນຊິອີ່ມລະໜ້ອຍດຽວກະ. ເລາະໄປເລື້ອຍໆ ພີ່ນ້ອງ. ປ່າຜັກບອດເຕັມໝົດແຖວໜ້ານີ້. ໂອ້ ຫອຍໂຂ່ງພີ່ນ້ອງ ນີ້ຫອຍໂຂ່ງນີ້. ໂອ້ ຫອຍໂຂ່ງນີ້ ຫອຍກະຮອງເປັນ ເກັບແຖວໃກ້ຖຽງນານີ້ແຫຼະນີ້ ກິນແຊບໆນຳກັນເດີພີ່ນ້ອງ. ໄຂ່ຫອຍເຊີຣີບໍ່ອຶດ ໄຂ່ຫອຍເຊີຣີນີ້ ຄັກຫຼາຍໆ. ເກັບໃສ່ຖົງຢາງເນາະ ເອົາຖົງຢາງ ບໍ່ໄດ້ເອົາກະຕ່າມາມື້ນີ້ ທ່ານຜູ້ຊົມເອີຍ. ໄດ້ກ້າງກະປູນຳເນາະ. ໄດ້ຫຼາຍເຕີບປານໃດພີ່ນ້ອງເອີຍ. ຫອຍໂຄ້ມກັນ ເລີກເຄີຍເຫັນນີ້ ຫອຍໂຄ້ມກັນພີ່ນ້ອງ. ຢ່າອ້ອ ຢ່າ ອ້ອ. ໂອ້ ຖືກແລ້ວພີ່ນ້ອງ. ໂອ້ ຍັງບໍ່ທັນໄດ້ຖ່າຍຊ້ຳ. ໂອ້ຍ ພີ່ຍັງບັກຄ້າງເລີຍນະ. ໂອ້ຍ ເກາະ ເກາະ. ໂອ້ຍ ຂຶ້ນມາໄດ້ແລ້ວ ເອົາປະ ເອົາປະ ຊິປະອັນໄວ້ ແລ້ວມາອືອອກທາງດັ່ງນີ້. ໄດ້ແລ້ວ ໄດ້ແລ້ວ ດູດໄປຈັກ. ໂອ້ ປາພີ່ນ້ອງທ່ານຜູ້ຊົມ. ໂອ້ ປາເດີ ຢູ່ຖຽງນາ ຖຽງນາກໍໄດ້ກິນປານີ້. ປາຂະແຍງໂຕໃຫຍ່. ແນວກິນກໍຍາກ ຄືບໍ່ໄປຖ່າຍ ສະປຸຍຖ່າຍມາ ເຈົ້າກໍໄດ້. ກະປູວ່າໄດ້ຈີ່ໆກິນວ່າ ຈີ່ແລ້ວ ເອົາຂຶ້ນໄປໃສ່ຕຳບັກຫຸ່ງ. ໃຫຍ່ອີ່ຫຼີຫອຍເນາະ ປອດເຕີ ເລິກ. ໄດ້ບໍ່ປາເຈົ້ານະ? ໂອ້ຍ ກໍຕວດໄຜກໍໄດ້ ດຽວໄຜຂວັນມາພີ້. ເອົາລົມມາ ຫາມບໍ່ ຫາມບໍ່ ຫາມໄປເບື້ອງນະ. ຫາມມາກະອັນເກົ່າແລ້ວ ເຈົ້ານະກະອູ້ມາຊະຄືເກົ່າ. ບໍ່ ພົ້ນລົມມາທາງເບື້ອງ ປະຫັ້ນແຫຼະ ປະຢູ່ໝູ່ເກົ່າມາຫັ້ນແຫຼະ. ໃບແຊນນະ ຢ່າມອງ. ລ້າງແມ່ຫອຍນີ້ ຊັ້ນ ບັນຍາກາດດີຂະໜາດພີ່ນ້ອງ. ດຽວຄິດເບັດກ່ອນ ໃສ່ມອງຊົ່ວຄາວພີ່ນ້ອງ. ໂອ້ຍ ສຸກແລ້ວຕົ້ມຫອຍນີ້. ຕົ້ມບໍ່ມີເຂ່ງຊ້ຳມື້ນີ້. ເອົາ ຄືມີແຕ່ນ້ຳ ແບບຄ້າງເຊີນ ເຊີນໂດດພື້ນເນາະ. ຕົ້ມຫອຍກຳລັງສຸກພໍດີ. ໂອ້ຍ ກິນນຳກັນຫຼາຍຄົນແຊບເດ້ບັດນີ້. ມັນກໍຈອດຢູ່ຖຽງກັນ ມັນຕ່ຳເນາະພີ່ນ້ອງເນາະ. ກິນເຂົ້ານຳບ່າວຜູ້ໄທອີກບັດນີ້. ລົງມາຫາເກັບຫອຍຕົ້ມເນາະ. ຄັນລົງມາແຕ່ເຊົ້ານະ ໂອ້ ໄດ້ຫຼາຍ. ມັນສວາຍເລີຍ 9 ໂມງ 10 ໂມງເລີຍລົງມາເນາະ. ອີຫຍັງ? ໄປແລ້ວ ໄປແລ້ວ. ບັນຍາກາດດີໆນີ້. ໂອ້ຍ ແດດຄັກມື້ນີ້ ຝົນບໍ່ຕົກ. ລົງມາກິນເຂົ້າ ລົງມາແລ້ວແຊບໂລດເດ້. ນັ້ນ ປາມາແລ້ວພີ່ນ້ອງ ທັງປາທັງກະປູ. ໂອ້ ສາຍບົວອີກນີ້ ສາຍບົວນ້ອຍ. ນີ້ໄດ້ສາຍບົວນ້ອຍອີກພີ່ນ້ອງທຸກຄົນ. ປາເຂ່ງນີ້ ເອີ ມັນໄດ ເສື້ອລັບເທົ້ານະ ຕອນແລງໄປເອົາ ໂອ້ ກາງກະປູພຸ້ນແຫຼະຄັກ. ໂອ້ ໂຊກຢູ່ເດ້ເນາະ ໄປຄາວດຽວເນາະ ບໍ່ຮອດ 30 ນາທີຊະ. ໄດ້ຊະນີ້ກໍດີແລ້ວນີ້. ເອົາ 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 ກະປູກໍຫຼາຍ. ໂອ້ ຫອຍໂຂ່ງເນາະ ຕົ້ມເລີຍຫອຍໂຂ່ງກະ. ຂອງແນວບໍ່ເອົາມາ. ນີ້ພີ່ນ້ອງເອີຍ ປາເຂ່ງກໍມີນະ ປາຄັບຂອງກະ ປາຄັບຂອງຈັງໃຫຍ່ແທ້. ໄປຫັນໄປ ບໍ່ຢາກໄປ ໄປເພີ່ມ. ມັນຊິມືດໆເດ້.